ນາໄມ ເລີ່ມແຕ່ນີ້ເປັນຕົ້ນໄປເນາະ. ແລະ ອັນທີສາມມາກ່ຽວກັບດ້ານງົບປະມານເນາະ ເພາະວ່າຊິເຮັດຫຍັງກໍຢ່າ ມັນຕິດພັນໄປເບິດເນາະ. ຄັນບໍ່ມີງົບປະມານມັນກໍຍາກ ເຮັດຫຍັງກໍຍາກ ພົບຄວາມຫຍຸ້ງຍາກ. ແຕ່ວ່າໃນນີ້ເນາະ ເປັນຫຍັງຈະວ່າໃຫ້ໝວດເຮົາກະກຽມຫຍັງ ຖ້າວ່າໝວດເຮົາບໍ່ໄດ້ປະກາດເນາະ ຊິຖອນງົບປະມານມາໃຊ້ ເພິ່ນກໍວ່າບໍ່ອະນຸມັດໃຫ້ຖອນ ເພິ່ນກໍບໍ່ໃຫ້ຖອນ. ມັນກໍຈຳເປັນ ມີຄວາມຈຳເປັນຕ້ອງໄດ້ເຮັດ ຕ້ອງໄດ້ປະກາດເນາະ ຈັ່ງຊິໄດ້ນຳໃຊ້ງົບປະມານນຳເພິ່ນໄດ້ ໂດຍສະເພາະແມ່ນງົບປະມານບໍລິຫານປະຈຳປີ. ໝວດເຮົາກໍພະຍາຍາມສະເໜີຫາການເງິນກໍສະເໜີເນາະ ກໍໄດ້ເວົ້າໄປເທົ່າໃດກໍໄດ້ເວົ້າ ເພິ່ນກໍວ່າບໍ່ສາມາດຊິຖອນໄດ້ ເພາະວ່າຕາແສງໝວດເຮົາບໍ່ທັນໄດ້ປະກາດ ບໍ່ຮູ້ຊິວ່າຊິໄດ້ປະກາດຫຼືບໍ່ວ່າຊັ້ນສາ ກໍບໍ່ສາມາດຊິຖອນເງິນບໍລິຫານມາໃຊ້ໄດ້. ຫັ້ນແຫຼະ ມັນເປັນພາກທີ່ວ່າຊິແມ່ນບັງຄັບກໍແມ່ນເນາະ ຊິເປັນການບັງຄັບໃນໂຕກໍແມ່ນ ໝວດເຮົາຕ້ອງໄດ້ເຮັດຫັ້ນແຫຼະ ຕ້ອງໄດ້ປະກາດ ເຮົາຈັ່ງຊິນຳໃຊ້ເງິນບໍລິຫານໄດ້ເນາະ. ແລະ ໃນນີ້ເນາະ ໃນການ ຖືວ່າໃນການນຳໃຊ້ເງິນງົບປະມານເບື້ອງຕົ້ນເນາະ ກ່ຽວກັບການປະກາດຕາແສງນີ້ ທາງປະທານກໍໄດ້ເວົ້າແລ້ວ ໝວດເຮົາໄດ້ລະດົມລຳບາກແລ້ວເນາະ. ປົກກະຕິແລ້ວຕາມແຜນກໍວ່າຊິລະດົມຄອບຄົວ ຫຼັງຄາໜຶ່ງເນາະ ຫຼັງຄາໜຶ່ງ 10,000 ກີບເນາະ. ແຕ່ວ່າມັນກໍບໍ່ໄດ້ຕາມເປົ້າໝາຍດອກ ບາງບ້ານກໍແສນປາຍ 200,000 ອີງຕາມເນາະ ບ້ານນ້ອຍບ້ານໃຫຍ່ກໍບໍ່ວ່າກັນ ເພາະວ່າດຽວນີ້ຫັ້ນ ມັນກໍຖືກວິກິດເບິດຫັ້ນແຫຼະ ພໍ່ແມ່ປະຊາຊົນແຕ່ລະຄອບຄົວກໍຖືວ່າພົບຄວາມຫຍຸ້ງຍາກ ໂດຍສະເພາະແມ່ນລາຄານ້ຳມັນເນາະ ນອກຈາກແພງແລ້ວຍັງບໍ່ມີຂາຍເພິ່ນວ່າ ກໍຖືວ່າພົບຄວາມຫຍຸ້ງຍາກທີ່ສຸດລະ ນອກຈາກປະຊາຊົນກັບພະນັກງານກໍຄືກັນເນາະ. ແຕ່ວ່າອີ່ຫຍັງກໍຢ່າ ອີ່ຫຍັງກໍຢ່າ ຕ້ອງໄດ້ຊ່ວຍກັນຫັ້ນແຫຼະ ຊ່ວງໄລຍະນີ້ ໄລຍະກະກຽມເນາະ ຕ້ອງໄດ້ຊ່ວຍກັນ ຕ້ອງໄດ້ເຮັດຊ່ວຍກັນ ໂດຍສະເພາະແມ່ນພະນັກງານຕາແສງເຮົາຫັ້ນແຫຼະ ມັນມີໜ້ອຍ ໜ້ອຍບໍ່ຫຼາຍເນາະ ຕ້ອງໄດ້ຊ່ວຍກັນໃນໄລຍະການກະກຽມນີ້. ແລະ ສຳລັບວຽກເນາະ ວຽກທີ່ວ່າໄດ້ເຮັດໄລຍະຜ່ານມາຫັ້ນເນາະ ຂ້າພະເຈົ້າກໍໄດ້ໄປກະກຽມແຫຼະ ບົດ ໂດຍສະເພາະແມ່ນແຜນພັດທະນາເສດຖະກິດສັງຄົມໄລຍະ 5 ປີ. ໃນການກະກຽມແຜນພັດທະນາເສດຖະກິດສັງຄົມໄລຍະ 5 ປີ ກໍພົບຄວາມຫຍຸ້ງຍາກຫັ້ນແຫຼະທ່ານ ເພາະວ່າຂໍ້ມູນເຮົາເນາະ ມັນບໍ່ຕໍ່ເນື່ອງ. ແຕ່ກ່ອນແມ່ນເຮົາໄດ້ມາຢູ່ນີ້ແມ່ນເປັນກຸ່ມເນາະ ເປັນກຸ່ມ ແລະ ຂໍ້ມູນຂອງກຸ່ມຫັ້ນແມ່ນສົ່ງໃຫ້ເມືອງແຕ່ກ່ອນ. ບາດນີ້ເຮົາໄປເອົາຂໍ້ມູນຄືນຫັ້ນ ມັນກໍຄືເວົ້າຫັ້ນແຫຼະ ມັນຂາດເຄືອຂໍ້ມູນຄືນ ໂດຍສະເພາະແມ່ນສອງບ້ານເນາະ ແຕ່ກ່ອນສອງບ້ານຂຶ້ນກັບກຸ່ມນາດູເຮົາ ໂອນໄປນັ້ນນະເດ້ ນາລາຈາຫັ້ນເດ້ເນາະ ເຮົາກໍຕັດໄປ ເຮົາຍັງເຫຼືອແຕ່ເຈັດບ້ານ. ບາດນີ້ເຮັດໃຫ້ຂໍ້ມູນຫັ້ນມີການຜິດພຽນ ແມ່ນແຕ່ວ່າຈາກຂໍ້ມູນ ບາດນີ້ພົນລະເມືອງກໍເພີ່ມຂຶ້ນ ນອກຈາກເພີ່ມຂຶ້ນແລ້ວ ປົກກະຕິມັນຈະເພີ່ມຂຶ້ນ ດຽວນີ້ມັນຈະຫຼຸດລົງ ຫຼຸດລົງຍ້ອນວ່າເຮົາໄດ້ແຍກສອງບ້ານອອກໄປເນາະ. ແລ້ວກໍໃນຫັ້ນ ແລ້ວກໍບາງຄອບຄົວ ບາງຄອບຄົວຂອງບ້ານເນາະ ຂອງບ້ານເຮົາທີ່ວ່າຂຶ້ນກັບເຈັດບ້ານ ທີ່ວ່າຂຶ້ນກັບຕາແສງເຮົານີ້ນະ ບາງຄອບຄົວໄດ້ແຍກອອກໄປອີກ ເຮັດໃຫ້ພົນລະເມືອງນັ້ນມີການເໜັງຕີງເນາະ ເຮັດໃຫ້ພົນລະເມືອງມີການເໜັງຕີງ ອັນທີໜຶ່ງ. ອັນທີສອງມາ ກ່ຽວກັບການວາງແຜນພັດທະນາເສດຖະກິດສັງຄົມເນາະ ໂດຍສະເພາະແມ່ນຈຸດນາດູເຮົານີ້ແມ່ນວ່າ ເພິ່ນວ່າຢູ່ໃນແຜນພັດທະນາເສດຖະກິດສັງຄົມວ່າ ສ້າງບ້ານດອນຂະຍູງໃຫ້ມີວຽກເຮັດງານທຳແບບຖາວອນ ເພິ່ນວ່າ ເພິ່ນເວົ້າແນວນັ້ນ. ອັນນີ້ເປັນພາບລວມ. ບາດນີ້ມາເບິ່ງໂຕໃນໆກໍບໍ່ໄດ້ແທ້ ສ້າງວຽກເຮັດງານທຳແບບຖາວອນ ຊິສ້າງຫຍັງ? ເພິ່ນບໍ່ລະບຸວ່າ ຄືດິນດາດເນາະ ຕຳແຜ່ນ ແມ່ນແຕ່ວ່າດິນດາດ ແມ່ນແຕ່ວ່າຕຳຫູກທໍໄໝ ຕຳນົວ ລ້ຽງສັດໃຫຍ່ ແມ່ນແຕ່ວ່າ ອັນນັ້ນສ້າງ ຖືວ່າມີແຜນແບບຕາຍໂຕ ມີແຜນແບບຈະແຈ້ງ. ອັນນີ້ວ່າບ້ານດອນຂະຍູງວ່າສ້າງວຽກເຮັດງານທຳແບບຖາວອນ ຊິສ້າງອີ່ຫຍັງແບບຖາວອນ ຊິເອົາຫຍັງມາສ້າງຫັ້ນນະ ກໍຍັງເປັນໂຈດໃຫ້ໝວດເຮົາອີກ. ແລະ ຂ້າພະເຈົ້າກໍໄດ້ໃສ່ວ່າແນວນີ້ເນາະ ຢູ່ໃນແຜນພັດທະນາເສດຖະກິດສັງຄົມກໍໄດ້ໃສ່ວ່າ ອັນນັ້ນ ແຕ່ລະບ້ານຫັ້ນແຫຼະ ໂດຍສະເພາະແມ່ນເຂດອັນນັ້ນ ດອນຂະຍູງ ທົ່ງໄຫກົວຫັ້ນ ກໍແມ່ນເປັນການລ້ຽງສັດຫັ້ນແຫຼະເນາະ ໂດຍສະເພາະແມ່ນສັດປີກ ເຂດນັ້ນຫັ້ນນະ. ບ້ານນາດູ ນາວຽງຮ່ອງ ເຮົາກໍລ້ຽງງົວລ້ຽງຄວາຍເນາະ ແລ້ວກໍຕຳຫູກ ນາດູ ນາວຽງຮ່ອງຫັ້ນ ກໍຖືວ່າພື້ນຖານກໍເຫັນໄດ້ຢູ່. ແລ້ວກໍບ້ານດອນມ່ວງເຮົາຫັ້ນເນາະ ເປັນບ້ານນ້ອຍ ແຕ່ວ່າຢູ່ແຄມເຊ ກໍຊິເໝາະສົມໃນການປູກພືດລະດູແລ້ງຫັ້ນແຫຼ້ວ. ກໍເບິ່ງຕາມທ່າແຮງເນາະ ວ່າຊິໄດ້ສ່ຳໃດ. ແຕ່ວ່າໃນແຜນຫັ້ນ ໃນການເຮັດແຜນພັດທະນາເສດຖະກິດສັງຄົມ ໝາຍຄວາມວ່າແຜນໂຕນີ້ຫັ້ນເປັນແຜນເບື້ອງຕົ້ນ ແລະ ເຮົາສາມາດປັບປຸງປ່ຽນແປງໄດ້.